ອຸຕຸເຕືອນ 18 ຫາ 19 ມີນາ 2025 ນີ້ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ແລະ ລົມພັດແຮງ. ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນສະພາບອາກາດຂອງປະເທດລາວ ກຳລັງໄດ້ຮັບອິດທິພົນຂອງຄວາມກົດດັນອາກາດສູງຈາກປະເທດຈີນ ທີ່ກຳລັງແຜ່ປົກຄຸມທົ່ວປະເທດ, ບວກກັບກະແສລົມຈາກທິດຕາເວັນອອກສຽງເໜືອ ເຮັດໃຫ້ຫຼາຍພື້ນທີ່ຈະມີສະພາບອາກາດທີ່ປ່ຽນແປງຫຼາຍຂຶ້ນ. ໂດຍຜົນກະທົບທີ່ຈະໄດ້ຮັບຄາດວ່າ ອຸນຫະພູມຈະເຢັນລົງ, ມີລົມພັດແຮງ ແລະ ມີໂອກາດເກີດຝົນຕົກໃນລະດັບປານກາງເຖິງໜັກໃນບາງພື້ນທີ່. ນອກຈາກນີ້ຍັງອາດເກີດຟ້າຮ້ອງ, ຟ້າເຫຼື້ອມ ແລະ ຟ້າຜ່າ, ລວມເຖິງໝາກເຫັບຕົກໃນບາງພື້ນທີ່, ເຊິ່ງອາດສົ່ງຜົນກະທົບຕໍ່ການໃຊ້ຊີວິດຂອງປະຊາຊົນ. ໂດຍສະພາບອາກາດໃນແຕ່ລະພາກມີລາຍລະອຽດດັ່ງນີ້. ພາກເໜືອອາກາດຈະໜາວເຢັນ, ໂດຍສະເພາະໃນຊ່ວງກາງຄືນເຖິງເຊົ້າ, ມີຝົນຕົກຟ້າຮ້ອງໃນບາງພື້ນທີ່, ອຸນຫະພູມຢູ່ໃນຊ່ວງ 8 ຫາ 32 ອົງສາ. ພາກກາງມີເຊື້ອປົກຫຸ້ມບາງສ່ວນ, ຝົນຕົກ ແລະ ລົມພັດແຮງບາງພື້ນທີ່, ອຸນຫະພູມ 18 ຫາ 33 ອົງສາ. ນະຄອນຫຼວງວຽງຈັນມີເຊື້ອປົກຫຸ້ມບາງສ່ວນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນບາງພື້ນທີ່ ແລະ ລົມພັດແຮງຢູ່ທົ່ວໄປ, ອຸນຫະພູມ 21 ຫາ 32 ອົງສາ. ພາກໃຕ້ອາກາດຈະເຢັນລົງ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງພື້ນທີ່ ແລະ ລົມພັດແຮງຢູ່ທົ່ວໄປ, ອຸນຫະພູມລະຫວ່າງ 22 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ ອາກາດຈະເຢັນ ແລະ ມີຝົນຕົກຟ້າຮ້ອງບາງພື້ນທີ່, ອຸນຫະພູມໃນລະຫວ່າງ 14 ຫາ 22 ອົງສາ. ດັ່ງນັ້ນຈຶ່ງແຈ້ງມາຍັງປະຊາຊົນໃຫ້ຮັບຊາບ ເພື່ອກຽມພ້ອມຮັບມືກັບສະພາບອາກາດທີ່ຈະປ່ຽນແປງ, ໂດຍຫຼີກລ່ຽງການຢູ່ໃນບ່ອນໂລ່ງແຈ້ງ, ຕົ້ນໄມ້ໃຫຍ່, ປ້າຍໂຄສະນາ ແລະ ເສົາໄຟຟ້າທີ່ອາດລົ້ມໄດ້ ໃນຂະນະທີ່ເກີດຝົນຟ້າຄະນອງ, ລວມເຖິງຕິດຕາມຂ່າວສານຈາກພາກສ່ວນທີ່ກ່ຽວຂ້ອງຢ່າງໃກ້ຊິດ. ທັງໝົດນີ້ຄືການລາຍງານພະຍາກອນອາກາດປະຈຳວັນທີ 18 ຫາ 19 ມີນາ 2025. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.